ບາຍດີເນາະ, ຕອນນີ້ເຮົາຢູ່ທີ່ມິວຊຽມຂອງທ່ານສຸພານຸວົງເນາະ. ຕອນນີ້ເຮົາຊິພານ້ອງໆເຂົ້າໄປເບິ່ງທາງດ້ານໃນຂອງມິວຊຽມເນາະ ວ່າມີຫຍັງແດ່ ແລ້ວເຮົາຊິມີຜູ້ສະປີກເກີທີ່ຈະເວົ້າກ່ຽວກັບປະຫວັດຂອງທ່ານສຸພານຸວົງບໍ່ເນາະ. ມື້ນີ້ເຮົາມາກັບນ້ອງໆສາລາສຸຈິບຸລິ. ຄັນຊັ້ນເຮົາເຂົ້າໄປເບິ່ງກັນເລີຍ. ເຂົາໃຫ້ຖ່າຍຮູບຢູ່ຫວາ? ເພາະວ່າເບິ່ງ ເອົາດີ. ເລີ່ມພິທີຕໍ່. ປະທານສຸພານຸວົງແມ່ນປັນຍາຊົນຜູ້ຍິ່ງໃຫຍ່, ເປັນເຊື້ອເຈົ້າຜູ້ໜຶ່ງທີ່ມີນ້ຳໃຈຮັກຊາດອັນດູດດື່ມ ແລະ ໄດ້ເອົາຊີວິດຕິດພັນກັບການປະຕິວັດຕັ້ງແຕ່ຫົວທີ. ເພື່ອລະນຶກເຖິງຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານສຸພານຸວົງ, ຂໍເຊີນນ້ອງໆກົ້ມຫົວຄຳນັບປະທານສຸພານຸວົງເປັນເວລາ 3 ວິນາທີ. ປະຕິບັດ, ກົ້ມຫົວລົງ. ພັກ. ປີ 1954 ດັ່ງຂຶ້ນພະລານຂອນກຳລັງອອກຈາກລາວ ຈາກອອກຈາກອິນດູຈີນ. ບັດນີ້ມີຈັກກະພັດອາເມລິກາເຂົ້າມາ, ຮູ້ຈັກອາເມລິກາບໍ່? ຈາກລາວອອກ 1938 ແຕ່ງງານ, ລົງແຕ່ງງານ. ຈື່ໄວ້ເດີ ມີຮູບທ່ານຫຼວງ ມີຮູບຮວງເຂົ້າ ມີຮູບທົ່ງນາ ນີ້ເປັນຂອງກາໝາຍຊາດ. ສະບາຍດີ. ໂຕນີ້ແມ່ນຮູບກ່ຽວກັບຫຍັງ? ຮູບເພິ່ນກ່ຽວກັບຫຍັງ? ອະທິບາຍໃຫ້ໄດ້ບໍ່? ສຸພານຸວົງຂີ່ເຮືອຂ້າມໄປຝັ່ງໄທ. ອໍ ຮູບນີ້ແມ່ນທ່ານສຸພານຸວົງຂີ່ເຮືອຂ້າມໄປຝັ່ງໄທ. ອໍ ພະລັງຍິງຈົນບາດເຈັບສາຫັດໃນເວລາຂີ່ເຮືອຂ້າມແມ່ນ້ຳຂອງໄປນະຄອນພະນົມ ປະເທດໄທ ວັນທີ 21 ມິຖຸນາ 1946. ອໍ ສະບາຍດີ. ມື້ນີ້ຮູ້ສຶກຈັ່ງໃດເນາະ ທີ່ໄດ້ເຮົາມາ ອັນນ່າ ມິວຊຽມຂອງທ່ານສຸພານຸວົງ?